ນຳກັນກັບທາງນ້ອງແຕກັບຜົວ ກໍຄືເຮົາຮູ້ກັນນັ້ນແຫຼະ ເພິ່ນກໍມີຄອບມີຄົວເນາະ ເຮົາຊິຢູ່ນຳນ້ອງນຳນົມຕະຫຼອດໄປ ກໍເຮົາກໍເຮົາພີ້ແຫຼະພີ່ນ້ອງເນາະ ຄິດເກງໃຈເນາະ ບໍ່ຄຳເນາະ. ແມ່ນ. ຄິດເກງໃຈ ເພາະສະນັ້ນຈັ່ງວ່າ ກໍຍັງໂຊກດີເປັນບຸນຂອງນ້ອງໄດ໋ນີ້ ມີຜູ້ຫຼັກຜູ້ໃຫຍ່ເພິ່ນ ອັນນ່າ ກ່າວເຖິງເນາະ ກໍຖືວ່າ ອໍ ຝົນຕົກຮຳບ້ານໃໝ່ແລ້ວຕຸ ຝົນຕົກລອງເບິ່ງອັນເຮືອນຫຼັງໃໝ່ ວ່າຊິຮົ່ວບໍ່ ຫຼືວ່າໃດໆ ພີ່ນ້ອງເອີຍ ຈົນມັນກໍຕົກເລີຍ ຍັງບໍ່ທັນເຊົາດອກຕູ້ເອີຍ ຕົກແດດພີ່ນ້ອງ ໂອ້ ມັນຕົກຕາມກ້ອນເມກຊື່ໆເນາະ. ຮະ ແມ່ຕູ້ລາວຢ້ານຝົນຕົກແຮງເດ້ ເຮືອນລາວກໍແລ້ວເດ້ພີ່ນ້ອງເນາະ ຍັງຢູ່ທີ່ບ້ານທີ່ເຮືອນນ້ອງກະແຕເພິ່ນຄືເກົ່າພີ່ນ້ອງເນາະ ນ້ອງແຕກໍຮຸບເຄື່ອງຮຸບຂອງມາພຸ້ນ. ໄປ ຝົນຕົກແດດ ສາຍໄຟເຮົາເປັນຫຍັງບໍ່? ອໍ ຕົກຕາມກ້ອນເມກເດ້ນີ້ພີ່ນ້ອງເນາະ ທັກທາຍສະບາຍດີເດີພີ່ນ້ອງເດີເນາະ ໂອ້ຍ ຕົກແດດກໍແຮງເຕີບໄດ໋ເບິ່ງ. ສະລີເປີດປະຕູໃຫ້ແດ່ ເຄາະກ່ອນເຈົ້າ ເຄາະ ເຄາະກ່ອນຕິ ນີ້ ນ້ອງເດືອທອງລັອກໄວ້ລະ ໂອ້ຍ ບາດນີ້ ຮຽບຮ້ອຍ ຮຽບຮ້ອຍແລ້ວບໍ່ບາດນີ້? ຮຽບຮ້ອຍແລ້ວ ມີແຕ່ລໍອັນຝາເນາະ. ແມ່ນ. ອໍ ໂທ້ ຄັກປານຫຍັງພີ່ນ້ອງເອີຍເນາະ ຖືວ່າສຳເລັດເສັດສິ້ນ ປະຕົງປະຕູກໍຮຽບຮ້ອຍເບິດແລ້ວ ມີແຕ່ວ່າລໍຖ້າຝາ ຄັນວ່າມື້ອື່ນເພິ່ນບໍ່ມາສົ່ງກໍຊິເປັນມື້ໃໝ່ບາດນີ້ ທາງຊ່າງເພິ່ນກໍຕ້ອງລໍ ຕ້ອງຖ້າອີກ. ຝົນແຮງເຕີບ ຝົນປຽກເດ້ພີ່ນ້ອງເນາະ. ເອົາພາດຝຸ່ນເອົາເລີຍ. ເພິ່ນຊິຕົກຫ້ຳບໍ່ສາລີແລ້ວບາດ ທາງເມືອລະ ເສື້ອກັນຝົນເດ້ ໄດ້ຄືກັນ ບໍ່ມີບັນຫາ. ງາມປານແຕ້ມ ພໍດີເປະເລີຍເນາະ. ເກັບອຸປະກອນບາດນີ້ ສ່ວນຂ້ອຍຊິເກັບເອົາເຫຼັກຕະປູນີ້ແຫຼະນີ້. ນີ້ ຕົວມັນຄົດນີ້ ລຸຍຕໍ່ອີກ. ໂອ້ຍ ເພິ່ນວ່າໄມ້ມາ ເພິ່ນວ່າໄມ້ຜາມາ ຢ້ານແຕ່ລາວບໍ່ກ້າດັງໄຟໃສ່ນີ້ເດ້ເນາະ ບ່າວສາລີເນາະ. ງາມເນາະ. ງາມ ໝາດບໍ່ເດ້ ພືດມັນ ມັນຊິເປັນຮູໂປ່ງໆໄດ໋. ທາງເຮືອນປະຕູທາງນັ້ນກໍກຳລັງໃສ່ຝາຄືກັນພີ່ນ້ອງເນາະ. ໂທ້ ຝົນຕົກແດດພີ່ນ້ອງ. ຕົກເນາະ. ນັ້ນແຫຼະ ຕົກແດດ. ບ່າວສາລີ ເຈົ້າບໍ່ລອງບໍ່ນີ້? ເປັນຈັ່ງໃດ? ຫວານຢູ່ບໍ່? ຫວານຢູ່ບໍ່? ຂາຍສະຫວັນໃຫຍ່ເຮົາເນາະ. ຄັກເຊີຍ. ແຊບບໍ່? ກິນໝົດທຸລຽນແຊບ. ທຸລຽນ ແບບວ່າກິນແລ້ວຕິດໄມ້ຕິດມືເລີຍ. ທຸລຽນ ທຸລຽນລາວເນາະ ຢາງເຕັມມືເນາະ. ຄັນຊິໄປຊື້ທຸລຽນດີບັດບໍ່ມີເງິນເນາະ ມັນແພງຫັ້ນນະ. ແມ່ນ ກິນແນ່ທຸລຽນລາວນີ້ ທຸລຽນລາວ ຕິດມືແຕ່ບຶດແຕ່ບື. ໄປຮຽກວ່າໝາກຂະໜູນ ໝາກຂະໜູນ ອັນນີ້ຜູ້ປອກໃຫ້ ຂະໜູນລາດຢາງ ອັນນີ້ເພິ່ນເອີ້ນຂະໜູນລາດຢາງ. ໄປໄວ້ໃນກົກໄມ້ນີ້ ໃນມັນນະ ຢ່າຖິ້ມເດ້ ໃນມັນນະ ເອົາໄປຕົ້ມກິນອີກ. ໃນມັນກໍກິນໄດ້ເດ້ ກິນໄດ້ຄືກັນ. ບໍ່ ອັນໃນທຸລຽນນີ້ໄດ໋. ເຄີຍກິນຂ້ອຍ ເອົາໄປຕົ້ມ ເອົາໄປໝົກເອົາ. ໂອ້ຍ ຄັກໆເນາະ. ໂອ້ ເບີໜຶ່ງເລີຍ. ເຈົ້າມາໄໝຫະ? ໂອ້ຍເນາະ ເສຍດາຍຂອງ ຄັກຢູ່ໃດ໋. ແຊບປານຫຍັງເດ້ເຈົ້າ? ເມື່ອກ້າຕໍ່ຕາມັນ ເປັນໝາກໄວ້. ຄັກໆ ເກັບເອົາມາກ້າເລີຍ. ກ້າແລ້ວກໍຕໍ່ຕາ. ຈະບອກວ່າມັນໝາກທຸລຽນໜຽວເນາະ ມັນບໍ່ໄດ້. ໝາກທຸລຽນສາຍພັນໜຽວ. ຮອດຍາມມັນຕິດຈັກກະຈັ່ນກໍເອົາໂລດເນາະ. ໄດ້ເດ້ ເອົາໄປເຮັດຕັງກໍໄດ້ຄືກັນ ຢາງມັນ. ຢຸດເດ້ ຝົນກໍຕົກກາງມັນເມກຊື່ນີ້ ຕົກກາງທີ່ເມກຊື່ ຜູ້ໄປທາງນັ້ນແຫຼະ. ຈະໄດ້ທາງບ້ານເຮົາຈະຕົກ ກິນບໍ່ໄດ້. ຝົນມາ ຍັງຢູ່ບໍ່? ເພິ່ງບໍ່ ເພິ່ງເຕີບໍ່ ເພິ່ນມາໃສ່ 30 ນາທີ. ນາທີລະ ເປັນຊົ່ວໂມງລະ. ດຽວນີ້ບໍ່? 4 ໂມງ 17 ນາທີ. 17 ນາທີ. ປົກກະຕິມື້ຈັກໂມງ? ເດີ ພີ່ຟ້າເອົາ ບໍ່ ມາ 15 ນາທີແລ້ວ. ຕາມວຽກເນາະ ອີງຕາມວຽກ. ຄ່ຳມາແປັບດຽວກໍຮອດ. ໃສ່ໄມ້ສອງໂຕ ໃສ່ໄມ້ ມັນກໍບໍ່ໄດ້ໄກເນາະ. ພວກເລັກກໍຕ້ອງໄມ້ຕັ້ງສາມໂຕ. ໂມງເຈົ້າບໍ່ຖືກຈັກບໍ່ຈິດ ປັບໃໝ່ເດີ. ຂ້ອຍຍັງຢູ່ໃນ 3 ໂມງຢູ່ຫວາ. ໂມງຂີ້ຕົວະເດ້ນະ ໂມງຢາກນອນໄວນະ. ໂມງຄົນດຸຄົນໝັ່ນເດີ. ແມ່ນບໍ່? ແມ່ນບໍ່? 3 ໂມງຢູ່ເນາະ ແມ່ນບໍ່? 4 ໂມງ 17 ເດນີ້ 18 ນາທີແຫຼະ. ຕ້ອງໄດ້ປາດຢູ່ ຈ້າງເດ້ ໄປເດ້ ເຕັ້ນເນາະ. ໂມງບໍ່ທານບໍ່ຈັກ. ເອົ້າ ບາດນີ້ ບາດນີ້ ແຂນໂມງບໍ່ທານບໍ່? ໂອ້ ມັນເປັນຫຍັງວະ? ເຂົ້າຈ້ະ ເຂົ້າວະ. ແຂນບໍ່ເບິ່ງ ແຂນເບິດປີເນາະ. ເປັນຫຍັງຂ້ອຍຕ້ອງເປັນຄົນນັ້ນນີ້? ອ້າວ ບໍ່ຮູ້ດີເລີຍນີ້. ແລ້ວເຫຼືອໜ້ອຍ ນີ້ນະ ແຂນບໍ່ເບິ່ງ ແມ່ນແຂນບໍ່ເບິດປີ. ບໍ່ແມ່ນ ສະບາຍດີ. ຄິດວ່າຈະເມືອໄດ້ເລີຍນະ. ບໍ່ເກືອບແລ້ວ ໃຫ້ແລ້ວ ເກືອບແລ້ວ. ຕົກມາເລີຍ ມີອີກຢ່າງ ໃສ່ໂມງສາມຫຼັກ ໃສ່ສີ່ຫຼັກເບິ່ງ. ເກົ່າ. ຕົກແຮງແມ້ເນາະ. ມັນຊິໄດ້ຊວນວ່າຊິໄດ້ໄປຕຶກປາກັນ ຕົກແຮງເດ້. ນັ້ນແຫຼະ ຈັ່ງວ່າ ເບິ່ງແຕ່ບ້ານເຮົາ ເປັນທາງພຸ້ນກໍຖືວ່າກຳລັງຕັກນ້ຳຢູ່ພີ່ນ້ອງ ແຕ່ວ່າຊິເຈາະນ້ຳໃຫ້ໃນຕູ້ແກ້ວຈ້ະ. ກັບຄລິບນີ້ພີ່ນ້ອງເອີຍເນາະ ມາຕໍ່ທີ່ບ້ານແມ່ຕູ້ແກ້ວ. ອັນນີ້ແຫຼະເນາະ ພາກັນໄລ່ເນາະ ລົງໄປຢູ່ ເອົາ ມັນຍາວກວ່ານີ້ເນາະ. ເຮືອນຕະກີ້ ເຮືອນຕະກີ້ ເຮືອນສອງຊັ້ນເດ້ ພາກັນຂຶ້ນຕະຕູລົງມາ. ຍັງບໍ່ທັນໄດ້ເກັບກວາດ ເດັກສຽນຊິບ້ານເພິ່ນເດ້ ພີ່ນ້ອງເດີ ຍັງບໍ່ທັນແລ້ວ ຂໍອະນຸຍາດນຳເນາະ ໃຫ້ຊ່າງເຮົາໄດ້ເກັບເລີຍ. ຄັກປານຫຍັງເນາະ. ໂອ້ ກຳລັງປູສາຍໄຟ. ຮະ ຂໍອະນຸຍາດນຳມາທີ່ກ່ອນເນາະ. ໄປທາງໃດບາດນີ້? ດຽວຄຸຍກັບຊ່າງເພິ່ນກ່ອນ. ເກັບແລ້ວບໍ່ຊ່າງແກ້ວ? ມື້ອື່ນຈັ່ງວ່າກັນເນາະ. ອໍ ມາ ພີ່ນ້ອງເອີຍ ເກັບແລ້ວ ນ້ອງໆເພິ່ນເກັບແລ້ວ. ໂອເຄ ມື້ອື່ນຈັ່ງວ່າກັນ. ມື້ອື່ນຊ່າງແກ້ວມາຕໍ່. ເມືອໄດ້ບາດນີ້ ເມືອແລ້ວ. ເມື່ອຍບໍ່ມື້ນີ້? ເມື່ອຍຢູ່. ເອົາ ສະບາຍດີ ຄືເກົ່າເຮົາເດ້. ສະບາຍດີ. ບໍ່ ກໍຊິ ກໍຊິມາຫານີ້ ຍັງວ່າຊິກັບແລ້ວ ກໍເລີຍມາຫາກ່ອນວ່າຊັ້ນນະ. ມື້ເຮົາຕໍ່ເນາະ. ແມ່ນ. ມື້ເຮົາຕໍ່ ຖືວ່າຟັງເບິ່ງຊະພີ່ນ້ອງເອີຍເນາະ ຟັງເບິ່ງ. ມີແຕ່ບັດມັນແລ້ວກໍຖືວ່າສວຍງາມດອກພີ່ນ້ອງເອີຍ. ຈົບງານກ່ອນມື້ນີ້ 4 ໂມງເຄິ່ງໄດ້ເນາະ. ມື້ຮອດກໍມີຢູ່ 5 ໂມງ 6 ໂມງ 5 ໂມງ 5 ໂມງເຄິ່ງ ປາຍ 5 ໂມງປາຍ 5 ໂມງປາຍ. ມັນກໍໄກເຕີບເດ້ ເຮົາບັດ. ອໍ ມີແຕ່ແນວນັ້ນແຫຼະເນາະ ມີແຕ່ວ່າເດີນທາງປອດໄພຊັ້ນແກເອີຍ ດຽວມື້ອື່ນຈັ່ງພໍ້ກັນໃໝ່ເນາະ. ໂອເຄ ໂອເຄ ໄປຊະພີ່ນ້ອງເນາະ ດຽວໄປເບິ່ງທາງນັ້ນກ່ອນເດີ. ໂດຍ ໂດຍ. ເພາະຕ້ອງມາຫາຊ່າງ. ມາຢອກຊ່າງບໍ່? ມາຢອກຊ່າງ ເຫັນບໍ່? ຄັນບໍ່ຈິດບໍ່ມານີ້ ເຫັນບໍ່? ເຫງົາໄດ໋ນີ້. ເມືອດີໆ ໃຫ້ກັບຊ່າງເປບໍ່? ເພິ່ນຍັງກູ້ສາຍໄຟຢູ່ ຍັງກູ້ສາຍໄຟ. ໄປຊະພີ່ນ້ອງເນາະ ຕາມນັ້ນ ຕາມນັ້ນ. ມີແຕ່ວ່າໃນເລື່ອງໂຕນີ້ພີ່ນ້ອງເນາະ ໃນເລື່ອງໂຕນີ້ ກັບແລ້ວ ກັບແລ້ວທ່ານ. ກັບບໍ່ເຈົ້າກໍໄດ້. ອໍ ດຽວຂ້ອຍມາອັບເດດໃຫ້ມັນໄດ້ເວລາກ່ອນ. ອໍ ຂ້ອຍກໍຊິໄດ້ກັບຄືກັນ. ກັບເລີຍ. ມາ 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 ຂໍອະນຸຍາດຫາແນວເວົ້າກ່ອນເດີ ເວົ້າບໍ່ໄດ້. ໄປພຸ້ນບໍ່? ບໍ່ຄຳ ເຈົ້າລໍເບິ່ງເດີນີ້. ຍັງຢູ່ເດ້. ຄ່ານີ້ເດ້ ເຫັນບໍ່? ອັນນີ້ບໍ່? ກໍຖືວ່າໃນເລື່ອງທີ່ດິນທີ່ດອນເນາະ ຂອງທາງຜູ້ຫຼັກຜູ້ໃຫຍ່ເພິ່ນຕັ້ງເປົ້າໝາຍໄວ້ເນາະ ຕັ້ງເປົ້າໝາຍໄວ້ ໃນເລື່ອງ ອັນນ່າວ່າຢາກ ອັນນ່າຊື້ໃຫ້ກັບທາງນ້ອງໂອ້ຍ ແຕ່ນ້ອງໂອ້ຍເພິ່ນບໍ່ຢູ່ພີ່ນ້ອງເນາະ ກໍເລີຍບໍ່ໄດ້ເຫັນນ້ອງເພິ່ນມາ ມາຖືວ່າ ລອບຄ່ຳໆພຸ້ນໄປຈັກເນາະ ເພິ່ນມາ. ໂອ້ຍ ຄ່ຳມາດີໄດ໋. ອັນນັ້ນແຫຼະເຈົ້ານະ ຄ່ຳເຕີບ. ເພື່ອມາ ຖືວ່າຍາວຫຼາຍເຕີບຢູ່ ແຕ່ມີແຕ່ວ່າ ເພິ່ນຊື້ມື້ໃດນີ້ ບໍ່ຈິດເຈົ້າຮູ້ບໍ່? ຍັງບໍ່ທັນຊື້ມັ້ງ. ອ້າວ ແຕ່ວ່າ ງົບຍັງບໍ່ພຽງພໍ. ອັນນີ້ໄດ ທາງລາວລາວມີແຕ່ສອງ ແຕ່ວ່າອັນນີ້ນະຄືຜັງໄວ້ວ່າ ໃຫ້ຮູ້ ໃຫ້ຮູ້ວ່າເທົ່າໃດເທົ່າໃດຊີ້ບໍ່? ໃຫ້ຮູ້ປະມານນີ້ ປະມານນີ້. ກະບໍ່ຂໍອະນຸຍາດນຳເດີພີ່ນ້ອງເດີເນາະ ຈາກທີ່ໄດ້ອ່ານຄອມເມັນເນາະ ທາງພໍ່ແມ່ພີ່ນ້ອງ FC ເພິ່ນໃຫ້ຄວາມຄິດເຫັນມາເປັນທາງດຽວກັນພີ່ນ້ອງເອີຍເນາະ ໃນເລື່ອງການສົມທົບວ່າຊັ້ນ. ອັນນີ້ທາງບໍ່ຈິດກໍຄືວ່າເດີພີ່ນ້ອງເນາະ ກໍດີໃຈເນາະ ດີໃຈນຳທາງນ້ອງໂອ້ຍ ທີ່ວ່າພໍ່ແມ່ພີ່ນ້ອງ FC ເພິ່ນໃຫ້ຄວາມສົນໃຈ ແລະກໍມີຄວາມຄິດເຫັນແບບດຽວກັນເນາະ ໃນເລື່ອງວ່າຢາກຊົດຊ່ວຍນ້ອງເພິ່ນ ຢາກໃຫ້ນ້ອງເພິ່ນໄດ້ຫັ້ນແຫຼະພີ່ນ້ອງເອີຍ. ອັນນີ້ບໍ່ຈິດກໍຂໍເປັນສື່ກາງໃຫ້ກັບທາງ FC ແລະກະທາງຜູ້ຫຼັກຜູ້ໃຫຍ່ເພິ່ນໄດ້ຮັບຮູ້ເນາະ ໄດ້ເບິ່ງໄດ້ຊົມນີ້ແຫຼະ. ສ່ວນຊິມີສົມທົບບໍ່ ຫຼືວ່າຈັ່ງໃດ ກະຂຶ້ນຢູ່ກັບບຸນວາສະໜາຂອງທາງນ້ອງໂອ້ຍເພິ່ນ. ແມ່ນ. ນ້ອງໂອ້ຍເພິ່ນ ກະໃນຄວາມເປັນຈິງກໍຢາກໃຫ້ເພິ່ນໄດ້ຢູ່ພີ່ນ້ອງເອີຍເນາະ ຄືເຮົາຮູ້ຫັ້ນແຫຼະ. ຕໍ່ໄປເນາະ ໃນອະນາຄົດເນາະ ນ້ອງໂອ້ຍກະຊິສ້າງຄອບສ້າງຄົວ ຄັນວ່າຊິຢູ່ນຳກັນກັບທາງນ້ອງແປກັບຜົວ ກໍຄືເຮົາຮູ້ກັນນັ້ນແຫຼະ ເພິ່ນກໍມີຄອບມີຄົວເນາະ ເຮົາຊິຢູ່ນຳນ້ອງນຳນົມຕະຫຼອດໄປ ກໍເຮົາກໍເຮົາພີ້ແຫຼະພີ່ນ້ອງເນາະ ຄິດເກງໃຈເນາະ ບໍ່ຄຳເນາະ. ແມ່ນ. ຄິດເກງໃຈ ເພາະສະນັ້ນຈັ່ງວ່າ ກໍຍັງໂຊກດີເປັນບຸນຂອງນ້ອງໄດ໋ນີ້ ມີຜູ້ຫຼັກຜູ້ໃຫຍ່ເພິ່ນ ອັນນ່າ ກ່າວເຖິງເນາະ ກໍຖືວ່າ ທາງໄປພີ່ນ້ອງເນາະ ກໍຈັ່ງໃດກໍພາວະນາຊ່ອຍທາງນ້ອງ ອັນນ່າ ໂອ້ຍເພິ່ນ ເພິ່ນມີບຸນວາສະໜາເນາະ ຖືວ່າຍັງອີກ 35,000 ວະເນາະ ທາງນ້ອງໂອ້ຍເພິ່ນບອກພີ່ນ້ອງເອີຍເນາະ. ທີ່ດິນນີ້ເທົ່າໃດ? 55,000. 55,000. ແມ່ນ 55,000. ກໍລໍຕິດຕາມເບິ່ງພີ່ນ້ອງເນາະ ວ່າຊິເປັນຈັ່ງໃດ ຫຼືວ່າຄັນວ່າຜູ້ຫຼັກຜູ້ໃຫຍ່ເນາະ ເພິ່ນຢາກສົມທົບ ຫຼືວ່າຢາກໃຫ້ກັບບໍ່ຈິດເປັນສະພານບຸນໃຫ້ໃນການເຮັດນັ້ນເຮັດນີ້ ກໍສຸດແລ້ວແຕ່ທາງພໍ່ແມ່ພີ່ນ້ອງ ພີ່ນ້ອງເອີຍເນາະ ວ່າຊິຈັ່ງໃດເດີພີ່ນ້ອງເດີ. ລໍຕິດຕາມຮັບຊົມເບິ່ງວ່າຊິເປັນແບບໃດຕໍ່ໄປ ແຕ່ວ່ານ້ອງເພິ່ນເນາະ ບໍ່ມີບຸນວາສະໜາທີ່ດິນທີ່ດອນຕອນນີ້ເນາະ ເຮົາກໍບໍ່ຮູ້ເນາະວ່າ ແມ່ນ ທາງນ້ອງເພິ່ນຊິໄດ້ຫຼືບໍ່ ອັນນີ້ກໍຟັງໄປພີ່ນ້ອງເອີຍເນາະ. ລໍຕິດຕາມຮັບຊົມເບິ່ງໄປນຳກັນພີ່ນ້ອງເນາະ ພາວະນາຊ່ອຍນ້ອງເພິ່ນ ພຸ້ນ ທາງແກ້ວເມືອໄດ້ທາງນັ້ນກໍໄດ້ ໄປ ກັບໄດ້ທາງນັ້ນກໍໄດ້ເນາະ ເຮົາກໍໄດ້. ອັນນີ້ຄືມາເບິ່ງກ່ອນ ນ້ອງເອີຍເນາະ ມາເບິ່ງກ່ອນ. ໂອເຄ ໂອເຄ ເດີນທາງປອດໄພ. ໂອເຄ ໂອເຄ ໄປ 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 ໄປ. ນີ້ຈັກໜ້ອຍເຮົາກໍກັບຄືກັນແຫຼະເນາະ ພໍ່ຈິດເນາະ. ຈັກໜ້ອຍກໍກັບ ມາເບິ່ງພີ່ນ້ອງເອີຍເນາະ. ຊ່າງເພິ່ນຊິເຮັດເຮືອນຄົວນີ້ ມາເບິ່ງພີ້ກ່ອນບໍ່ຄັບ. ຫື ເຮັດເຮືອນຄົວ ຕໍ່ເຮືອນຄົວອີກບໍ່? ຕໍ່ເຮືອນຄົວ. ອໍ ໂທ້ ປະຕູແກ້ວນີ້ເນາະ. ອໍ ໃສ່ເດືອດດ້ວຍບໍ່ນີ້ຊ່າງ? ຍາວເລີຍບໍ່ນີ້? ໂອ້ຍ ໃສ່ເລີຍນີ້ ມື້ອື່ນກ່ອນ ເນາະ ລຸຍມື້ນີ້ເລີຍບໍ່? ຢາກເຮັດແນວໃໝ່ມັນບໍ່ແຂງ. ເອີ ບໍ່ ເລີຍວ່າຊິເທໄວ້ແລ້ວເມືອ. ຈວດຈາດອັນນີ້ເນາະ. ໂອ້ ເທແຜ່ນອັນນັ້ນ ເບິ່ງ ຈວດຈາດແທ້ແຫຼະຊ່າງວຽງ. ແຜ່ນຄັນໄດພຸ້ນ. ເອີ ເທພຸ້ນແທນ. ໂອ້ ຄິດວ່າເທໂຕນີ້ນະ. ບໍ່ແມ່ນດອກ. ໂອ້ ຂ້ອຍກໍຕົກໃຈວ່າເຮັດ ເຫັນຂຸດຂຸມຂຸດຫຍັງໄວ້ຕິ ລຽງໄວ້ຂ້າງໃນເນາະ. ໂອ້ ກໍຊິປະມານນີ້ເນາະ ແມ່ນບໍ່? ໂດຍ ໂດຍ. ເສົານີ້ປະມານນີ້ນີ້ເນາະ. ເຮັດບັນໄດລົງມາອີກນີ້ເນາະ. ໂອ້ ເອົາ ພີ່ນ້ອງເອີຍ ລໍຕິດຕາມ ອັນນ່າ ຮັບຊົມເບິ່ງເດີພີ່ນ້ອງເດີ ເນາະ ວ່າຊິຈັ່ງໃດເນາະ. ໄດ້ແລ້ວບໍ່? ຮອດເວລາແລ້ວ. ຖືວ່າທາງບໍ່ຈິດກະຊິປະມານນີ້ແຫຼະພີ່ນ້ອງເອີຍເນາະ. ດຽວຊິຖ່າຍຮອບໆ ຊົມເບິ່ງໄປນຳກັນແບບນີ້ແຫຼະພີ່ນ້ອງເອີຍເນາະ. ໄດ້ເບິ່ງໄດ້ຊົມ. ຄລິບນີ້ກໍຈົບກ່ອນ ບໍ່ຄຳກໍໄດ້. ໂອເຄ ພີ່ນ້ອງ ສະບາຍດີ.